ຫອຍຈໍປູໄສ້ທະລັກ ທີ່ຍັດໃສ່ເນື້ອປູມາໃຫ້ແບບແໜ້ນໆ ຈົນວ່າລົ້ນ, ທອດມາໃໝ່ໆ ຮ້ອນໆ ກອບນອກນຸ້ມໃນ, ກິ່ນນີ້ບອກເລີຍວ່າຫອມໆ ກັດບາດໃດກໍໄສ້ລົ້ນບາດນັ້ນ ແລະແຮງຈ້ຳກິນຄູ່ກັບແຈ່ວບ້ວຍໜຽວໆ ເປັນອີ່ຫຍັງທີ່ເຂົ້າກັນ ເຂົ້າກັນ ພີ່ນ້ອງຊາວສະຫວັນນະເຂດເອີຍ. ແມ່ນໃຜຈະໄປເລາະທ່ຽວຊົມງານອາຫານຢູ່ທີ່ສະຫວັນໄອເຕັກ ນັກເລງຕ້ອນຂໍແນະນຳແດ່ເດີ ຮ້ານຫອຍຈໍປູແມ່ວັນນາ ຕຳນານຄວາມແຊບ 50 ປີ ທີ່ສົ່ງຕົງມາຈາກຝັ່ງປະເທດໄທ ເພື່ອມາເສີບຄວາມແຊບໃຫ້ພີ່ນ້ອງທາງສະຫວັນນະເຂດໄດ້ລອງຊິມນຳກັນ. ຮັບປະກັນເລີຍວ່າຫອຍຈໍປູຮ້ານນີ້ໃສ່ໄສ້ປູມາໃຫ້ແບບແໜ້ນໆ ທຸກອັນທຸກກ້ອນ. ນອກຈາກຫອຍຈໍປູທີ່ວ່າເດັດແລ້ວ ອີກໜຶ່ງເມນູທີ່ພາດບໍ່ໄດ້ນັ້ນກໍຄືປູຈາ ຈະເປັນເນື້ອປູທີ່ຍັດມາໃນກະດອງແບບແໜ້ນໆ ແໜ້ນສ່ຳໃດກໍເບິ່ງເອົາ ເນື້ອປູນີ້ຂາວຈູນພູນເລີຍຈ້າ. ກິນລາກະແຊບ ຫຼືຈະກິນກັບເຂົ້າເຈົ້າຮ້ອນໆ ນີ້ກະແຊບຄັກປານຫຍັງພຸ້ນແຫຼ້ວ. ຍັງບໍ່ໝົດເທົ່ານີ້ໃດ ຍັງມີຫໍ່ໝົກປູອີກ ໂຕນີ້ກະເນື້ອປູແໜ້ນໆ ບໍ່ແພ້ເມນູອື່ນເລີຍ. ທີ່ສຳຄັນບໍ່ໄດ້ມີດີແຄ່ໜ້າຕາເດີ ລົດຊາດຫໍ່ໝົກປູນີ້ເຂັ້ມຂຸ້ນສຸດໆ ກິນກັບເຂົ້າເຈົ້າຮ້ອນໆ ນີ້ເຂົ້າກັນອຳລາບອຳລາບ. ບໍ່ເວົ້າຫຼາຍຢາຍຫ່າງໃດ ໃຜເຫັນຄລິບນີ້ແລ້ວກໍຮີບຟ້າວໄປຊິມເດີ. ເພິ່ນເປີດຂາຍຢູ່ສູນການຄ້າສະຫວັນໄອເຕັກ ຮອດວັນທີ 23 ເດືອນ 11 2025 ນີ້ເທົ່ານັ້ນນະຈ໊ະ. ຫອຍຈໍປູແມ່ວັນນາ ມາຮອດສະຫວັນນະເຂດແລ້ວເດີ.